ກະຊວງຍຸຕິທຳໄດ້ຈັດປາຖະກະຖາສອງວັນປະຫວັດສາດຂອງພັກຂອງຊາດ, ວັນປະກາດເອກະລາດຄົບຮອບ 80 ປີ ແລະ ວັນສ້າງຕັ້ງການທູດລາວຄົບຮອບ 80 ປີ ເຊິ່ງຈັດຂຶ້ນໃນວັນທີ 17 ຕຸລາ 2025 ທີ່ກະຊວງດັ່ງກ່າວ. ໃຫ້ກຽດປາຖະກະຖາໂດຍທ່ານ ໄພວີ ສີບົວລິພາ ກຳມະການກົມການເມືອງສູນກາງພັກ, ຂໍອະໄພ, ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງຍຸຕິທຳ, ມີຄະນະປະຈຳພັກ, ຄະນະນຳ ພ້ອມດ້ວຍສະມາຊິກພັກ, ພະນັກງານ, ລັດຖະກອນເຂົ້າຮ່ວມ. ທ່ານ ໄພວີ ສີບົວລິພາ ໄດ້ຍົກໃຫ້ເຫັນສາມບັນຫາໃຫຍ່ຄື ບັນດາປັດໄຈສຳຄັນທີ່ສ້າງເງື່ອນໄຂໃຫ້ແກ່ການປະກາດເອກະລາດວັນທີ 12 ຕຸລາ 1945, ຄວາມສຳຄັນວັນປະກາດເອກະລາດ 12 ຕຸລາ 1945, ເສີມຂະຫຍາຍມູນເຊື້ອວັນປະກາດເອກະລາດ 12 ຕຸລາ ເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນ, ທ່ານ ຄຳພັນ ບຸນພາຄົມ ຮອງເລຂາພັກ, ຮອງລັດຖະມົນຕີກະຊວງຍຸຕິທຳ ໄດ້ໃຫ້ກຽດປາຖະກະຖາວັນສ້າງຕັ້ງການທູດລາວຄົບຮອບ 80 ປີ ໂດຍໄດ້ຍົກໃຫ້ເຫັນປະຫວັດຄວາມເປັນມາຂອງວັນການທູດລາວ, ຜົນສຳເລັດໃນການເປີດກວ້າງການພົວພັນສາກົນຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນວັນທີ່ມີຄວາມໝາຍສຳຄັນທາງປະຫວັດສາດຂອງຊາດ, ເປັນວັນແຫ່ງການເອກອ້າງທະນົງໃຈຂອງຊາດລາວເຮົາ. ການປາຖະກະຖາໃນຄັ້ງນີ້ ເພື່ອໃຫ້ພະນັກງານ, ສະມາຊິກພັກໃນທົ່ວກະຊວງຍຸຕິທຳ ລະນຶກເຖິງສອງວັນປະຫວັດສາດທີ່ມີຄວາມໝາຍ, ຄວາມສຳຄັນຂອງພັກ, ຂອງຊາດ, ເພື່ອໂຄສະນາສຶກສາອົບຮົມໃຫ້ເຂົາເຈົ້າເຂົ້າໃຈຢ່າງເລິກເຊິ່ງເຖິງມູນເຊື້ອຮັກຊາດ, ນ້ຳໃຈພິລະອາດຫານຂອງປະຊາຊົນບັນດາເຜົ່າ, ຮັບຮູ້ເຂົ້າໃຈແນວທາງການຕ່າງປະເທດຂອງພັກໃນແຕ່ລະໄລຍະຢ່າງເລິກເຊິ່ງ, ພ້ອມກັນເປັນເຈົ້າການເສີມຂະຫຍາຍມູນເຊື້ອຮັກຊາດ, ນ້ຳໃຈພິລະອາດຫານ, ບໍ່ຍອມຈຳນົນ ແລະ ນ້ຳໃຈເສຍສະຫຼະອັນສູງສົ່ງ, ຄວາມສາມັກຄີປອງດອງຊາດກັບບັນດາປະເທດເພື່ອນມິດຍຸດທະສາດ, ເພື່ອສະແດງຄວາມກະຕັນຍູຮູ້ບຸນຄຸນຕໍ່ຜູ້ນຳ, ບັນດານັກຮົບປະຕິວັດ, ວີລະຊົນ ແລະ ຜູ້ທີ່ມີຜົນງານອັນໃຫຍ່ຫຼວງຕໍ່ປະເທດຊາດ ແລະ ປະຊາຊົນ, ເພື່ອພ້ອມກັນຮ່ຳຮຽນເອົາຄຸນສົມບັດສິນທຳປະຕິວັດ, ເສີມຂະຫຍາຍມູນເຊື້ອອັນດີງາມຜັນຂະຫຍາຍເຂົ້າໃນການປະຕິບັດໜ້າທີ່ຂອງວຽກງານຂອງຕົນ.